ນຈັ່ງໃດພີ່ນ້ອງ ຊົງຜົມ? ສຸກສະບາຍດີພີ່ນ້ອງສູ່ຜູ້ສູ່ຄົນເດີເນາະ. ສະບາຍດີຕອນທ່ຽງຄືນພີ່ນ້ອງ. ຕອນນີ້ປະມານຢູ່ 12 ໂມງກາງຄືນເນາະທຸກຄົນ. ຮູ້ສຶກຢາກກິນເຂົ້າແດ່ກັບປານນີ້. ຫາກະເລີກງານຫວ່າງ 4 ທຸ່ມພີ່ນ້ອງ ແລ້ວກໍມາຫາກະອາບນ້ຳແລ້ວ ມານອນພັກຜ່ອນໜ້ອຍໜຶ່ງ ແລ້ວລົງໄປອາບນ້ຳ ແລ້ວກໍຢາກກິນນ້ຳ ພັດນ້ຳໝົດຫັ້ນນະ. ຊິໄປກົດນ້ຳກ່ອນພີ່ນ້ອງເອີຍ ເສຍດາຍເດ້. ດຽວຊິກິນນ້ຳກ່ອນ. ບໍ່ໃສ່ຈອກອີກ. ນີ້ເນາະ ກໍຄື ບ່າວຫຼ້າຊິໄປກົດນ້ຳເນາະ ມັນຈະຢູ່ຂ້າງຊອຍໆເນາະ ຢູ່ບ່ອນເຮົາຢູ່ເນາະ ບ່ອນເຮົາພັກນີ້ແຫຼະ ກໍບໍ່ໄກປານໃດນະ. ຢູ່ບ່ອນນັ້ນມັນຊິມີທັງຕູ້ຊັກຜ້າ ມີທັງແບບບ່ອນເຂົາກົດນ້ຳຊີ້ນະ. ຫຼືວ່າມັນ ເຂົ້າກໍຢາກພີ່ນ້ອງເອີຍ ຄັນຊິໄປເຊເວັ່ນກໍໄກເຕີບ ປະມານຫຼັກໜຶ່ງ. ມື້ນີ້ຈັກກິນເຂົ້າກັບຫຍັງ ແລ້ວແບບມັນບໍ່ຢູ່ທ້ອງເລີຍ. ກິນເຂົ້າເຈົ້າ ກິນເຂົ້າສວຍບັກຫຼາຍ. ເບິ່ງເງິນກ່ອນ 5 ບາດພໍດີເຕັມເລີຍ. ນີ້ນະ ເຮົາມີຢູ່ຈັກບາດ? ຖືໄປນຳເພື່ອຮ້ານຄ້າໃນບ່ອນນັ້ນມັນເປີດ ເຮົາກໍຍັງຊິໄດ້ຊື້ຂະໜົມມາກິນນຳ. ຊິບໍ່ເປີດແຫຼະ ດຶກແລ້ວ. ເດ້ພີ່ນ້ອງ ຊີວິດຢູ່ເມືອງກຸງພີ່ນ້ອງ ເລີກງານມາແລ້ວກໍ ໂອ້ຍ ຕອນອິດວ່າຊິຊັກເຄື່ອງພີ່ນ້ອງ ແຕ່ບໍ່ທັນຊັກຊ້ຳ ເຂົາເຈົ້າຫຼັບໝົດແລ້ວບໍ່ຈັກ. ທາງນີ້ຍັງຊິໄຂປະຕູໄປກັນນຳ ບໍ່ຖືໄປດອກ ໂທລະສັບແບັດເບິດນະ. ອັນນີ້ພີ່ນ້ອງ ເກືອບທ່ຽງຄືນແລ້ວເດ້ ຊິໃຫ້ເບິ່ງ ເຫັນບໍ່ 23 ໂມງ 54. ພີ່ຂຽດປິດປະຕູແລ້ວບໍ່ຈັກ. ໄປພີ່ນ້ອງ ໄປຫາກົດນ້ຳເດິກໆດື່ນໆ ມາຈຶ່ງມອດໄຟ. ພີ່ຂຽດປິດປະຕູແລ້ວບໍ່ຈັກ. ມືດຕຶບໆເລີຍ. ເຂົາເຈົ້າປິດປະຕູແລ້ວ. ມືດຕຶດເລີຍທຸກຄົນ. ດຽວໆ ຂາດຕົວບໍ່? ອອກມາມືດເລີຍ. ເຂົາເຈົ້າປິດປະຕູໝົດແລ້ວນະ ເຂົາເຈົ້າຈະປິດປະຕູ. ເບິ່ງແມ່ທຸກຄົນ ລົດເຂົາເຈົ້າແຖວນີ້ນະ ແຖວກຸງເທບເຂົາຈອດເນາະ ລົດຈັກຊີ້ນະ ເຂົາເຈົ້າຈອດລຽນໆເລີຍຕາມເຮືອນຄົນ ເຂົາເຈົ້າບໍ່ໄດ້ຢ້ານຄົນລັກເດ້. ບໍ່ຄືຢູ່ບ້ານເຮົາເນາະ. ຮ້ານອັນນີ້ປິດແລ້ວ. ຂ້ອຍຊິມາກົດນ້ຳນີ້ແຫຼະພີ່ນ້ອງ. ຢູ່ຝັ່ງນີ້ມັນມີຕູ້ຊັກຜ້ານຳເດ້ ແຕ່ວ່າເຮົາບໍ່ເຄີຍມາຊັກຈັກເທື່ອດອກ ມີແຕ່ຊັກມືເອົາພີ່ນ້ອງ. ຄິດວ່າເຂົາລັອກແລ້ວຊະ ກົດບໍ່ໄດ້ຊະວ່າ. ນີ້ພີ່ນ້ອງ ຕຸກນີ້ 5 ບາດ ເຮົາກົດ ໃຊ່ບໍ່? ໃຊ່ວ່າ 5 ບາດມີບໍ່? 5 ບາດພໍດີເຕັມ ພໍດີໄດ້ລະເຄິ່ງຕຸກ. ຢູ່ນີ້ເນາະ ເດິກດື່ນກໍສຽງລົດແບບແກັບເຂົາສົ່ງອາຫານນະທຸກຄົນ ວືນໆ 5 ບາດ. ຕົວໃດວ່າຈ່າຍນ້ຳ? ຢູ່ນີ້. ໄປເຊເວັ່ນບັກໄກໆເດ້. ຮ້ານຄ້ານີ້ເຂົາເຈົ້າປິດນະ. ແກັບທຸກຄົນ. 5 ບາດເຕັມເລີຍ 5 ບາດເຫຼືອ ມັນຍັງເຫຼືອອີກບາດໜຶ່ງນະ. ເສຍດາຍເດ້ ເຮົາກະຕຸກມາໜ້ອຍ ໜັກເຕີບ. ນີ້ພີ່ນ້ອງ ຊີວິດ ງຽບໆ ດືດໆ ເລີຍ. ເອົາ ພໍ່ໃຫຍ່ແຕ່ລະຍັງບໍ່ນອນ. ນີ້ທຸກຄົນ ຊອຍບ້ານເຮົາຢູ່ຝັ່ງນັ້ນ. ກັບບ້ານ ດຶກດື່ນແລ້ວຍັງມາຫາກົດນ້ຳກົດໃນ. ເວົ້າແທ້ເດ້ພີ່ນ້ອງ ລົດເຂົາເຈົ້າແຖວນີ້ນະ ເຂົາຈອດແບບນີ້ນະ ເຂົາເຈົ້າບໍ່ຢ້ານມັນເສຍເດ້. ຄັນບ້ານເຮົາໄປຈອດມັນບ້າ ເຫິງ ໄດ້ຄັນໃໝ່ໂລດແຫຼະ. ລົດເຂົາເຈົ້າສົ່ງອາຫານ. ດຶກດື່ນກາງຄືນເຂົາກໍສົ່ງອາຫານໄດ້. ມືດຕື້ໆ ປິດໄຟ ເຂົາເຈົ້າຫຼັບໝົດແລ້ວ. ຢາກກິນເຂົ້າແຮງເດ້ ໄດ້ບາດນີ້ ໝໍ້ຕົ້ມໝີ່ກໍບໍ່ມີພີ່ນ້ອງ. ດຽວປິດໄຟກ່ອນ ເຂົ້າໄປນອນບ່ອນ. ຫ້ອງກະເໝັນໆ ພີ່ນ້ອງເອີຍ ເໝັນເຄື່ອງເກົ່າ ເໝັນແຮງອີ່ຫຼີ. ເຂົາເຈົ້າຍັງບໍ່ມາເອົາເຄື່ອງເຂົາ ປະຢູ່ໃນນີ້ນະ ມັດຖົງຢາງໄວ້ກໍບໍ່ຢູ່. ກິ່ນຈົນແບບ ໂອ້ ວ່າຢູ່ນີ້ ນີ້ນະພີ່ນ້ອງ ກົດມາແລ້ວແຫຼະ 5 ບາດ ພີ່ນ້ອງ ເຮົາກິນໄດ້ຫຼາຍມື້ເຕີບໄດ໋ ເກືອບເປັນທິດພຸ້ນແຫຼະເນາະ. ອັນນ້ຳອັນນີ້ກໍບໍ່ແມ່ນເກືອບເປັນທິດນະ ເພາະວ່າບ່ອນເຮັດງານເຮົາກໍມີນ້ຳ ເຮົາກໍຊື້ໄວ້ຢູ່ພຸ້ນ ແລ້ວກໍຢູ່ພີ້ເຮົາກໍກົດໃສ່ຕຸກໃຫຍ່ແບບນີ້ໄວ້ເນາະ. 5 ບາດ ກໍໄດ້ກິນຫຼາຍມື້ເຕີບ ຖືວ່າປະຢັດງົບລົງໄປ. ດຶກດື່ນແລ້ວ ໄປພີ່ນ້ອງ ຄລິບນີ້ບ່າວລາວບ້ານປ່າກໍຊິຂໍຈົບຄລິບໄປເດີ ບໍ່ມີຫຍັງພີ່ນ້ອງເອີຍ. ບໍ່ໄດ້ລົງຄລິບ ດົນໆລົງເທື່ອໜຶ່ງເນາະ ກໍຖ່າຍແບບນີ້ໃຫ້ທຸກຄົນໄດ້ເບິ່ງເນາະ. ຖ່າຍໄປຖ່າຍມາກໍແຕ່ລຳຄານເດ້. ໄປພີ່ນ້ອງ ຫຼັບຝັນດີບາດນີ້ ດຶກດື່ນແລ້ວ ເພື່ອນຮ່ວມງານເຂົາເຈົ້ານອນຢູ່ເທິງ. ອັນນີ້ເນາະພີ່ນ້ອງ ວ່າຢາກຄີນອັນນີ້ໃໝ່ທຸກຄົນ. ເຄື່ອງລົດເຂົາເຈົ້າຂອງຄົນເກົ່າ ມັນມີແບບອີ່ຫຍັງ ທໍ່ຄວັນອອກ ທໍ່ຄວັນລົດເຕັມພີ່ນ້ອງ. ເຮົາກໍຍັງເກັບໄວ້ໃຫ້ເຂົາເຈົ້າຄືເກົ່າຫັ້ນແຫຼະ ແຕ່ວ່າຫາບ່ອນມ້ຽນໃໝ່. ອັນນີ້ກໍເພໝົດແລ້ວ ບໍ່ເປັນຕອກ ບໍ່ມີຄອນຕີນຕອກ. ໄປພີ່ນ້ອງ ບາຍບາຍ ພົບກັນໃໝ່ຄລິບໜ້າ.